ສະບາຍດີຄັບອາຈານ, ມື້ນີ້ນ້ອງ ສິລະວິດ ທັກສູງເນີນ ຊິມາອ່ານບົດຄວາມພາສາລາວ ເລື່ອງອາຫານຄົນລາວ. ອາຫານລາວຫຼາຍຊະນິດແມ່ນຄ້າຍຄືກັນກັບອາຫານອີສານໃນປະເທດໄທ. ໂດຍທົ່ວໄປ, ອາຫານລາວບໍ່ຄ່ອຍມີລົດຊາດເຜັດ, ລົດຊາດທຳມະຊາດຫຼາຍ, ເຄື່ອງປຸງຕົ້ນສະບັບໃຊ້ພຽງແຕ່ເກືອ. ໃນປັດຈຸບັນ, ຄົນລາວທົ່ວປະເທດນິຍົມໃຊ້ແປ້ງນົວຫຼາຍຂຶ້ນ. ອາຫານລາວແຕກຕ່າງກັນໄປຕາມແຕ່ລະພາກພື້ນ ແລະ ຍັງຄົງມີອິດທິພົນຂອງອາຫານການລ່າເມືອງຂຶ້ນຂອງຝຣັ່ງ ແລະ ຍັງເປັນທີ່ນິຍົມໃນລາວ, ໂດຍສະເພາະເຂົ້າໜຽວ ຫຼື ເຂົ້າຈີ່ລາວ ທີ່ເຮັດດ້ວຍເຂົ້າຈີ່ຝຣັ່ງ ບັນຈຸເຂົ້າໜົມຕ່າງໆ ເຊັ່ນ ຊີ້ນໝູຫວຽດ, ໝູຈືນ, ແຈ່ວບອງ ແລະ ຜັກສົດ, ຊຶ່ງແຕກຕ່າງກັນໄປຕາມແຕ່ລະພາກ. ເຝີແມ່ນອາຫານຈານດ່ວນທີ່ມີຢູ່ທົ່ວທຸກເມືອງ, ເບິ່ງຄືເຝີນ້ຳໃສຂອງໄທ, ນິຍົມໃຊ້ຊີ້ນເພື່ອເພີ່ມລົດຊາດ ແລະ ຜັກສົດເປັນອາຫານຄ້າງ, ປຸງລົດດ້ວຍນ້ຳໝາກນາວ, ກະປິ, ໝາກເຜັດ ແລະ ນ້ຳປາ, ຈະແຊບໆ ຖ້າໃສ່ນ້ຳໝາກເຜັດ. ຂອບໃຈຄັບ.